ານອນຢູ່ນີ້ ວຽກທັງຫຼາຍຄືບໍ່ເຮັດ? ນ້ອງ, ອ້າຍຫາກໍມາແຕ່ວຽກ, ອ້າຍເມື່ອຍ, ອ້າຍຂໍພັກຜ່ອນຈັກໜ້ອຍ. ເຈົ້າບໍ່ຕ້ອງມາເວົ້າ, ໄປຊັກເຄື່ອງນີ້ໄປ. ລຸກນະ. ຮັລໂຫຼ ອ້າຍແວງຫວາ? ບໍ່ແມ່ນເດີ ຂ້ອຍແມ່ນເມຍລາວ ມີຫຍັງຊິລົມກັບລາວບໍ່? ນ້ອງ, ນ້ອງຮັບໂທລະສັບອ້າຍຫຍັງ? ອ້າຍບອກໃຫ້ນ້ອງຮັບ. ເຈົ້າຄືມາກ້າວກ່າຍແທ້ ໂອ້ ລຳຄານ. ອ້າຍຊິບອກຫຍັງໃຫ້ເດີ ອ້າຍມີຜູ້ສາວໃໝ່ແລ້ວ ແລະຕໍ່ຈາກນີ້ໄປ ເຮົາເລີກກັນ ແລະນ້ອງຢ່າມາຫຍຸ້ງກັບຊີວິດຂອງອ້າຍອີກ ເຂົ້າໃຈບໍ່? ນ້ອງ, ອ້າຍມາແລ້ວ. ຕໍ່ຈາກນີ້ໄປ ບໍ່ໃຫ້ນ້ອງຄິດເລື່ອງເມຍເກົ່າຂອງອ້າຍອີກ. ແລະຕໍ່ຈາກນີ້ໄປ ອ້າຍໃຫ້ສັນຍາວ່າຊິມີແຕ່ນ້ອງ ແລະຮັກພຽງແຕ່ນ້ອງຜູ້ດຽວ. ແມ່ນຫຍັງຄືມານອນຢູ່ນີ້? ວຽກທັງຫຼາຍຄືບໍ່ເຮັດ? ນ້ອງ, ອ້າຍຫາກໍມາແຕ່ວຽກ, ອ້າຍເມື່ອຍ, ອ້າຍຂໍພັກຜ່ອນຈັກໜ້ອຍ. ເຈົ້າບໍ່ຕ້ອງມາເວົ້າ, ໄປຊັກເຄື່ອງນີ້ໄປ. ລຸກນະ. ເພື່ອນອ້າຍຄືມາປະມື້ນີ້ ເປັນເພື່ອນອີກເທື່ອ. ນ້ອງ ໄປນ້ຳໃຫ້ກິນ. ບໍ່ມີມືມີຕີນຫວາ? ໄປເອົາເອງນະ. ອ້າຍເຮັດວຽກເມື່ອຍບໍ່? ກະບໍ່ປານໃດ. ນ້ອງເຫັນອ້າຍເຮັດວຽກເມື່ອຍມາດົນ ກິນກາເຟນີ້ໃສ່ແດ່. ກາເຟຫຍັງລະ? ກາເຟແຮບປີ້ວັນ ມັນດີໄດ້ຫຼາຍຢ່າງເດອ້າຍ. ດີສຳລັບຄົນທີ່ເຮັດວຽກເມື່ອຍ ກິນແລ້ວມັນສະບາຍໂຕ ແລ້ວກະດີຕໍ່ສຸຂະພາບ ຄວາມດັນ ລິດສີດວງ ໂດຍສະເພາະລຳໄສ້ໃຫຍ່ເດອ້າຍ. ຂອບໃຈຫຼາຍເນາະ. ເອົານ້ອງ ມາປານນີ້ນ້ອງຄືບໍ່ລຸກ? ອ້າຍເຮັດວຽກເມື່ອຍນະ ອ້າຍຫິວເຂົ້າແລ້ວເດ້ນີ້. ໂອ້ຍເນາະ ຈົ່ມຢູ່ຫັ້ນແຫຼະ ລຳຄານ. ນ້ອງ ມັນຊິໄປໃສ? ໃສ່ນ້ອງວ່າຊັ້ນອ້າຍຜູ້ດຽວ. ອ້າຍອຸດສ່າປານີອ້າຍມາຫານ້ອງ ແລ້ວນີ້ມັນແມ່ນຫຍັງ? ບໍ່ຕ້ອງມາຫຍຸ້ງ ຄັນມັນດີກໍກັບໄປຫາມັນໂລດ. ຕອນນີ້ມາຂໍໂອກາດນ້ອງສາວກ່ອນ ແລ້ວເພິ່ນເອົາກັບມາອີກ.